ກາບສະບາຍດີ ສະຫວັດດີເນາະ ພໍ່ແມ່ພີ່ນ້ອງ, ກະຕ້ອນຮັບພໍ່ແມ່ພີ່ນ້ອງທຸກຄົນທຸກທ່ານເຂົ້າສູ່ຊ່ອງຂອງຄູຄິວອີກເຊັ່ນເກົ່າເຊັ່ນເດີມ ພໍ່ແມ່ພີ່ນ້ອງເອີຍເນາະ. ສຳລັບມື້ນີ້ຄູຄິວພາພໍ່ແມ່ພີ່ນ້ອງມາຢູ່ທີ່ບ້ານວຽງໃໝ່ ເມືອງນາແລ ແຂວງຫຼວງນ້ຳທາ ພໍ່ແມ່ພີ່ນ້ອງເອີຍເນາະ. ພວກເຮົາມາຮອດບ້ານນີ້ ພໍດີເຂົ້າໄປຫາທາງຊາວບ້ານເພິ່ນ, ຊາວບ້ານເພິ່ນແນະນຳມາວ່າຈັ່ງໃດກະດີໃຈທີ່ພວກເຮົາມາຮອດມາເຖິງຫັ້ນນະ, ເພິ່ນຢາກໃຫ້ມາເປັນກຳລັງແຮງໃຈໃຫ້ກັບເອື້ອຍຜູ້ໜຶ່ງເນາະ ທີ່ເພິ່ນລ້ຽງລູກນ້ອຍພຽງລຳພັງ ກໍຄືຜົວເພິ່ນຫັ້ນໜີປະ ຫຼືວ່າຮ້າງກັນ ວ່າງ່າຍໆ ພີ່ນ້ອງເນາະ. ອີກຢ່າງບ້ານນີ້ເປັນບ້ານຈັດສັນ ພໍ່ແມ່ພີ່ນ້ອງ, ເປັນບ້ານຈັດສັນ ແລ້ວກະເພິ່ນເວົ້າຄ່າວໆ ເທົ່າທີ່ເພິ່ນເວົ້າສູ່ຟັງ, ເພິ່ນວ່າເອື້ອຍຄົນນີ້ຫັ້ນ ເພິ່ນລ້ຽງລູກນ້ອຍຄົນດຽວ ແລ້ວກະຫາເງິນມາຊື້ເຮືອນ, ເຮືອນກໍເປັນເຮືອນຂອງອັນຊາວບ້ານທີ່ເຂົາເຈົ້າແປງເຮືອນ ທີ່ແມ່ນຫຍັງເກາະ ໄດ້ຮັບຜົນກະທົບຈາກເຂື່ອນໄຟຟ້າ ແລ້ວເຂົາເຈົ້າມາແປງເຮືອນໃໝ່ໃຫ້ຄົນອື່ນ, ແຕ່ວ່າເຈົ້າຂອງເຮືອນນັ້ນກໍຄືຍ້າຍໄປຢູ່ບ້ານອື່ນແລ້ວ, ເຂົາເຈົ້າມ້າງເອົາທາງເທິງອອກ ຄືຈັ່ງຊີ້ນະ ຜູ້ດອຍ. ໂດຍ. ເຂົາເຈົ້າມ້າງເອົາທາງເທິງ ເອົາກະເບື້ອງ ເອົາສັງກະສີອອກເບິດ ແລ້ວກໍເຫຼືອແຕ່ເສົາຈັ່ງຊີ້ເນາະ. ໂດຍ. ເຫຼືອແຕ່ເສົາກັບດິນ ແລ້ວເອື້ອຍເພິ່ນຜູ້ນີ້ຫັ້ນນະ ກໍເລີຍມາຊື້ເນາະ. ເຊິ່ງວ່າຈະຊື້ແບບໃດ ຈ່າຍໝົດບໍ່ໝົດ ຫຼືວ່າລາຄາເທົ່າໃດ ດຽວເຮົາໄປຫາເອື້ອຍເພິ່ນ ເພື່ອໄປຖາມລາຍລະອຽດ ແລ້ວກໍເປັນກຳລັງແຮງໃຈໃຫ້ກັບເອື້ອຍເພິ່ນເນາະ ພີ່ນ້ອງເນາະ. ຊາວບ້ານເພິ່ນວ່າເອື້ອຍເພິ່ນສູ້ຊີວິດພໍສົມຄວນຫັ້ນນະ, ພວກເຮົາກໍເລີຍຢາກມາເປັນກຳລັງແຮງໃຈໃຫ້ກັບເອື້ອຍເພິ່ນ ກັບບ່າວລີ ກັບຄູດອຍເນາະ ພີ່ນ້ອງເນາະ. ສະບາຍດີ. ໂດຍ ໂດຍ. ຄູດອຍຈັບກ້ອງ ພີ່ນ້ອງ, ຄູດອຍຈັບກ້ອງ ມື້ນີ້ເປັນມືກ້ອງໃຫ້. ໂດຍ ຂອບໃຈຫຼາຍໆ ຄູດອຍ ສະບາຍດີ. ໂອເຄເນາະ ບ່າວລີພ້ອມເນາະ, ດຽວໄປຫາເອື້ອຍເພິ່ນເລີຍ. ຕອນນີ້ທີມງານຂອງພວກເຮົາໄດ້ມາຮອດບ່ອນເຮືອນເອື້ອຍເພິ່ນຢູ່ ພີ່ນ້ອງເນາະ. ບໍ່ແມ່ນເຮືອນຫຼັງນີ້ ພີ່ນ້ອງ, ພວກຄິວທຽບໃຫ້ເບິ່ງເນາະ. ແຕ່ລະຫຼັງຄາເຮືອນຫັ້ນນະ ທີ່ໄດ້ຮັບຜົນກະທົບ ເຂົາເຈົ້າຈະແປງເຮືອນແບບນີ້ໃຫ້ເນາະ. ແຕ່ວ່າເຮືອນເອື້ອຍເພິ່ນ ຊາວບ້ານບອກວ່າເປັນເຮືອນຫຼັງນັ້ນ ກໍຄືຍັງເຫຼືອແຕ່ອັນເສົາຊີເມັນທາງລຸ່ມ ຊັ້ນເທິງຫັ້ນ ເຈົ້າຂອງເກົ່າເພິ່ນມ້າງໄປເບິດເລີຍເນາະ, ເຫຼືອແຕ່ເສົາກັບດິນ. ແລ້ວກໍທາງເອື້ອຍເພິ່ນມາຊື້ ໂຕນີ້ໜ້າຈະເປັນເຮືອນເອື້ອຍເພິ່ນ ພີ່ນ້ອງ, ຖ້າບໍ່ຜິດຫັ້ນນະ ຊາວບ້ານເພິ່ນແນະນຳມາ. ແຕ່ວ່າອັດປະຕູນີ້ ສາຍໄຟຕໍ່ໄປ ຄູດອຍ ບ່າວລີ ອັນນັ້ນເປັນເຮືອນຄົວເພິ່ນພຸ້ນເນາະ. ໂດຍ. ໄປບ່າວລີ ໄປຫາເອື້ອຍເພິ່ນ ຖ້າເພິ່ນຢູ່. ໂດຍ. ເອື້ອຍເພິ່ນໜ້າຈະຢູ່ນີ້ ເຫັນປະຕູໄຂໄວ້. ຕອນນີ້ທາງເອື້ອຍເພິ່ນໜ້າຈະຢູ່ເຮືອນນ້ອຍຫຼັງນີ້ເນາະ. ໜ້າຈະເປັນເຮືອນຄົວເນາະ. ໜ້າຈະເປັນເຮືອນຄົວນະ ເຫັນສາຍໄຟໄປ. ໂດຍ ອັນນີ້ເປັນເຮືອນທີ່ເພິ່ນນອນນີ້ແຫຼະ. ກະທາງເຮືອນມັນຈະເປັນແບບນີ້. ສະບາຍດີ. ເວົ້າໄປເນາະ. ນີ້ເອື້ອຍເພິ່ນຢູ່ນີ້ເດີ. ຢູ່ບໍ່? ໂອ້ ເອື້ອຍເພິ່ນຍັງເອົາລູກກິນນົມແປັບດຽວ. ອໍ ເອົາລູກກິນນົມແລ້ວກັນເດີ. ໂດຍ ໂດຍ ໃຫ້ເອື້ອຍເພິ່ນເອົາລູກກິນນົມກ່ອນ. ໂດຍ ໂດຍ ໂດຍ. ໄປພີ່ນ້ອງ ເຮົາຂຶ້ນໄປທັກທາຍເອື້ອຍເພິ່ນ. ເອື້ອຍເພິ່ນອັນ ເອົາລູກກິນນົມລຽບຮ້ອຍບັດນີ້. ໂອ້ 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 ສະອາດສະອ້ານນະພີ່ນ້ອງນະ. ນັ່ງນີ້ກໍໄດ້. ໃຫ້ເອື້ອຍນັ່ງຕາງເລີຍກໍໄດ້ເອື້ອຍ. ນັ່ງຕາງກໍໄດ້ ມັນເຈລູກເດ້. ຢູ່ໄກແລ້ວເນາະ. ມາດີນັ່ງສາດ. ໂທດ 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 ໂທດ. ເນາະ ຕອນນີ້ກໍເຮົາຂຶ້ນມາ ໂດຍ ເຮືອນເພິ່ນເປັນທີ່ລຽບຮ້ອຍເນາະ. ສະບາຍດີເອື້ອຍ. ສະບາຍດີ. ເຈົ້າ ສະບາຍດີ. ໂດຍ. ສະບາຍດີນາງລູກ. ສະບາຍດີ. ອໍ ເພິ່ນຢູ່ບໍ່ສະບາຍນີ້ເນາະ. ບໍ່ສະບາຍ. 3-4 ມື້ແລ້ວ. ຂໍອະນຸຍາດຖາມໄດ້ເອື້ອຍ ເອື້ອຍຊື່ຫຍັງເດ້? ນາງເງິນ. ເອື້ອຍເງິນເນາະ. ອໍ ຈັກປີແລ້ວຫົວ? ໄດ້ 40 ປີນີ້. 40. 40 ເຕັມເນາະ. ໂອ້ 40 ເຕັມ. ອັນນີ້ແມ່ນລູກເອື້ອຍຄົນດຽວນີ້? ເອື້ອຍມີລູກຄົນດຽວນີ້? ມີສອງຄົນ ຄົນໜຶ່ງຕາຍ. ໂອ້ ຜູ້ກົກຄັນວ່າເສຍແລ້ວ. ອໍ ລູກຜູ້ຊາຍ. ໄດ້ຈັກປີແລ້ວເສຍ? ໄດ້ 13 ປີ. ໂອ້ ເພິ່ນກໍໃຫຍ່ແລ້ວເດ້ເນາະ. ເປັນບ່າວແລ້ວ. ເປັນບ່າວແລ້ວ. ເປັນຈັ່ງໃດຄືເສຍເອື້ອຍ? ເຈັບບວມ. ເຈັບບວມ ແລ້ວກໍເສຍ. ເສຍໄດ້ຫຼາຍປີແລ້ວ? ເສຍປີ 2022. 2022 ກໍໄດ້ 2-3 ປີນະ ເບົາລີເນາະ. ໂດຍ. ໂດຍ ໂດຍ ພວກນ້ອງເສຍໃຈນຳເດີ. ແລ້ວນີ້ຄືລູກຜູ້ຫຼ້າເນາະ. ໄດ້ຈັກປີແລ້ວຜູ້ນ້ອຍນີ້? ໄດ້ປີປາຍ. ໄດ້ປີປາຍ. ເພິ່ນຊື່ຫຍັງຮູ້ນີ້? ນ້ອຍໆນີ້ ຮັກໃຈ. ຮັກໃຈ. ສະບາຍດີລູກຮັກໃຈ ສະບາຍດີເອີຍ. ໂອ້ ເອີຍ ສະບາຍດີໜ້າເດີເອີຍ. ເພິ່ນຈິກຜົມ ໂອ້ ງາມບໍ່ງາມເນາະ. ເພິ່ນຈິກຜົມບັກຫຼາຍໆນີ້. ກໍເບົາລີຕະກີ້ເຮົາອັນ ວ່າຊິຂຶ້ນມາເຫັນເອື້ອຍເພິ່ນເອົາອັນເຕົ້ານັ້ນໃຫ້ລູກກິນ ຄິດວ່າກິນນົມ ບໍ່ແມ່ນ ເອື້ອຍເພິ່ນເອົາຢາໃຫ້ລູກກິນ. ອໍ ໂດຍ. ລູກເປັນໄຂ້ຫວາເອື້ອຍ? ເປັນໄຂ້ເຈັບທ້ອງ. ເຈັບທ້ອງ. ເອົາຢາໃສ່ຢູ່ນຳເລີຍ ໃສ່ ຢາໝໍເອົາໃຫ້ ໄປສຸກສາລາ? ໄປໂຮງໝໍເມືອງ. ໄປໂຮງໝໍເມືອງ. ໄປມື້ໃດ? ມື້ວານນະ. ໂອ້ ເອື້ອຍໄປຄົນດຽວນີ້ຫວາ? ຈ້າງຄົນໄປສົ່ງ. ຈ້າງຄົນໄປສົ່ງ. ລີແຕ່ກີ້ເຮົາຂີ່ລົດມາ ຍ່າງແດດເດ້. ກໍໄກເຕີບເນາະ. ໄກ. 8 ຫຼັກເລີຍ. 8 ຫຼັກ. ອໍ ຍ່າງໄປໄກເນາະ. ຈ້າງເຂົາເຈົ້າເອົາລົດຈັກໄປສົ່ງ. ຈ້າງເຂົາເອົາລົດຈັກ. ເທົ່າໃດ ຈ້າງເຂົາເຈົ້າໄປບາດໜຶ່ງ? 30 40 ພັນ ເຕີມ ນ້ຳມັນລົດ. ອໍ ເຕີມນ້ຳມັນລົດໃຫ້ເຂົາເຈົ້າ ເຂົາເຈົ້າໄປສົ່ງເນາະ. ແບບຄົນຮູ້ຈັກກັນເນາະ. ເຮົາມັກຍ່າງຕະຫຼອດນະ. ອ້າວ ໂທດ ເຈົ້ານີ້ນະ. ເຈຍລູກຍ່າງໄປ. ບໍ່ມີເມືອ ຄົນເມືອສົ່ງ ເຮົາກໍຍ່າງເມືອຍ່າງມາ. ເຈຍລູກໄປເລີຍ. ອໍ ໂທດ ທີ່ແຮງເຮັດໃຫ້ຜູ້ນ້ອຍບໍ່ສະບາຍ ໂອ້ ຕາກແດດຕາກລົມໄປ. ນີ້ມັນ ເຮົາລະດູມັນເຈັບແດ່. ແມ່ນໆໆ. ອັນທາງຫຼັງອັນນັ້ນແມ່ນເຮືອນຂອງເອື້ອຍອະ? ເຮົາຊື້ເຮືອນອັນພັດແກ້ວນີ້. ອໍ ຊື້ນຳເພິ່ນ. ຊື້ນຳເພິ່ນ. ຊື້ ມັນຄືວ່າມີຊັ້ນດຽວ ແຕ່ລະຫຼັງຄືວ່າມີສອງຊັ້ນນັ້ນນະ? ຂອງມີສອງຊັ້ນ ເຂົາມ້າງອັນຊັ້ນອັນເທິງອອກ. ໂອ້ ທາງເທິງເພິ່ນມ້າງອອກໝົດແລ້ວ. ແລ້ວເຫຼືອແຕ່ ຊື້ເອົາອັນເສົາເອົາໄຟຢູ່ລຸ່ມ. ມີແຕ່ເສົາກັບໄຟດຽວເນາະ. ເສົາໄຟຟ້າກັບອັນເຮືອນຄົວນັ້ນເນາະ. ບໍ່ ເຮືອນຄົວຫັ້ນ. ແລ້ວດິນກໍແມ່ນນະ ດິນກໍໄດ້ແລ້ວນະ. ດິນກໍໄດ້. ໂອ້ ອະນຸຍາດຖາມເອື້ອຍ ຊື້ນຳເພິ່ນໃນລາຄາເທົ່າໃດ? ຊື້ 2 ລ້ານ. 2 ລ້ານກີບນີ້ບໍ່? ໂອ້ ເຮົາຊື້ຍາມນັ້ນນະ ດຽວນີ້ຮອດ 10 ປາຍລ້ານ. ເອື້ອຍຊື້ໄດ້ຈັກປີແລ້ວ? ດົນໂນ ເຮົາຊື້ ອັນນີ້ຍັງບໍ່ເກີດເທື່ອ ເຮົາຍັງບໍ່ນະ ບໍ່ມາຢູ່ນີ້ ເຮົາຊື້ ຍັງຢູ່ນຳພໍ່ນຳແມ່. ອໍ ຕອນນັ້ນຍັງຢູ່ນຳພໍ່ນຳແມ່ພຸ້ນ. ເກັບເງິນມາຊື້ ໃນລາຄາ 2 ລ້ານ ຕອນນັ້ນປະມານ 10 ປີແລ້ວ ບ່າວລີ. ອໍ ຖ້າມາຄິດເປັນເງິນບາດ ດຽວນີ້ 2 ລ້ານກໍປະມານຢູ່ ດຽວນີ້ເຂົາຂາຍ 3000 10 ປາຍລ້ານ. ກວ່າທີ່ຕອນນັ້ນ 10 ປາຍ 20. ອໍ ຖ້າມາຄິດເປັນເງິນດຽວນີ້ ອໍ ແມ່ນໆ ປະມານ 3000 ບາດ. ປະມານ 3000 ບາດ. ຕອນນັ້ນກໍໜ້າຈະ ເກືອບຮອດ 8000 ເກືອບຮອດ 8 9000 ເພາະວ່າ 130 ຕອນນັ້ນເນາະ. ແມ່ນ. ອໍ ກໍເປັນລາຄາທີ່ຫຼາຍເຕີບສຳລັບບ້ານເຮົາເນາະ ບ່າວລີເນາະ. ໂດຍ. ແຕ່ຖ້າທຽບກັບຕົວເມືອງກໍໄດ້ໜ້ອຍ. ຂາຍເສົາກັບອັນເຮືອນຄົວກັບໄຟ ເຂົາຂາຍຮອດ 18 19 ລ້ານ. ອໍ ໂອ້ ເອື້ອຍຖືວ່າໂຊກດີແລ້ວຊັ້ນເດ້. ໄປຊື້ຕອນນັ້ນເນາະ. ຊື້ຕອນພໍ່ແມ່ຊື້ໃຫ້ນະ. ເອົາ ພໍ່ແມ່ຊື້ໃຫ້. ພໍ່ແມ່ຊື້ໃຫ້ ເຮົາບໍ່ມີເງິນ. ບໍ່ແມ່ນເອື້ອຍຊື້ເອງເນາະ. ພໍ່ແມ່ຊື້ໃຫ້ ແລ້ວກໍໃຫ້ເອື້ອຍກັບອັນຄອບຄົວລົງມາຢູ່ນີ້. ລົງມາຢູ່ນີ້. ອັນຊັ້ນ ຈັ່ງຊັ້ນພວກນ້ອງອະນຸຍາດຖາມໜ້ອຍໜຶ່ງເດີ ທີ່ວ່າຈັ່ງຊັ້ນຈັ່ງຊີ້ ຄືທາງຊາວບ້ານເພິ່ນແນະນຳມາວ່າ ເອື້ອຍຫັ້ນກັບພໍ່ຜູ້ນ້ອຍນີ້ຄືແຍກທາງກັນນະ ຫ່າງກັນແລ້ວ. ຫ່າງ ເຮົາກໍບໍ່ຫ່າງ ເຮົາຮັກປະ ປະກັນ ບໍ່ດີ. ບໍ່ດີ. ກິນຢາແດ່ ລັກແດ່ ພໍ່ແມ່ລະບໍ່ມັກ ມັນເລີຍໄລ່ມັນໜີ ເຮົາເລີຍຟ້ອງເອົາເຂົ້າເອົາຫຍັງໃຫ້ມັນເອົາ ເອົາລົດຈັກໃຫ້ມັນເອົາເມືອ. ອໍ ມີລົດຈັກຄັນໜຶ່ງກໍເອົາໃຫ້ລາວເອົາ ແລ້ວກໍເຂົ້າທີ່ເຮັດນຳກັນ ເອື້ອຍກໍປັນເຄິ່ງກັນ. ປັນນະ. ລາວໜີແລ້ວດຽວນີ້. ໜີ ຕອນນັ້ນໄປຫາລູກມັນເທື່ອໜຶ່ງ ພໍ່ແມ່ດ່າມັນກໍເມືອ. ອໍ ເມືອຈ້າງ. ເພິ່ນໜີນີ້ດົນແລ້ວບໍ່? ປີກາຍນີ້ ເດືອນ 4 ປີກາຍນີ້. ອັນນີ້ໄດ້ 6 ເດືອນແລ້ວນີ້. ອໍ ສະແດງວ່າຕັ້ງແຕ່ຕອນນັ້ນມາ ເອື້ອຍກໍເບິ່ງລູກມາຜູ້ດຽວເລີຍເນາະ. ລ້ຽງລູກຜູ້ດຽວ ເຮັດໄຮ່ແດ່ ລ້ຽງລູກແດ່. ໂອ້ ລູກຢາກກິນນົມ ບ່າວລີ ດຽວຈັກໜ້ອຍພັດລົມເອື້ອຍເນາະ. ໂດຍ ເນາະພີ່ນ້ອງ ນ້ອງເພິ່ນງໍແງ. ແມ່ນ. ແບບບໍ່ສະບາຍ ຄີງຮ້ອນເນາະ. ແມ່ນ. ກໍເລີຍ ຖ້າວ່າເຈນັ່ງແລ້ວກໍໄຫ້ຫັ້ນນະ. ເອື້ອຍເພິ່ນກໍເລີຍໄດ້ຢືນຈັ່ງຊີ້ພີ່ນ້ອງເອີຍ. ໂອ້ ລຳບາກເນາະ ລ້ຽງລູກເນາະ. ໄດ້ປີປາຍເນາະ ຜູ້ນ້ອຍນີ້ເນາະ. ໄດ້ປີປາຍ. ບ່າວລີຖາມຕໍ່ເດີ ຕະກີ້ຖາມເອື້ອຍຮອດໃສແລ້ວ? ຮອດບ່ອນວ່າອັນເອື້ອຍເພິ່ນຫັ້ນລ້ຽງລູກຜູ້ດຽວ ແລ້ວກໍເຮັດໄຮ່ໄປພ້ອມເນາະ. ອໍ ດຽວນີ້ເຂົ້າຍັງຈັກເປົາເດ້ ຈັກສອບເດ້ເຂົ້ານີ້? ປະມານຫ້າຫົກເປົານັ້ນແຫຼະ ເຂົ້າ ຫ້າຫົກສອບນີ້ເນາະ. ແລ້ວເຂົ້າໂຕນີ້ຂອງເອື້ອຍບໍ່? ເລົ້າເຂົ້າ. ເນາະ ໂຕນີ້ພີ່ນ້ອງ. ອັນນີ້ເລົ້າເຂົ້າຂອງເອື້ອຍເພິ່ນໂຕນີ້. ໂອ້ ຖືວ່າເອື້ອຍເພິ່ນກໍດຸໝັ່ນເດ້ເນາະ. ກໍຖືວ່າບໍ່ມີຄືຄົນອື່ນ ແຕ່ກໍມີໝົດຫັ້ນນະເນາະ. ຊາວບ້ານຊາວເມືອງມີອັນໃດກໍມີ ເຖິງວ່າຈະບໍ່ຫຼາຍ ແຕ່ກໍມີຕາມກຳລັງຂອງຕົວເອງເນາະ. ໂດຍ ປີນີ້ເອື້ອຍເຮັດໄຮ່ບໍ່? ເຮັດໂອ. ໂອ້ ແລ້ວແມ່ນຜູ້ໃດໄປຖາງ? ຖາງສອງມື ເຂົ້າໜ່ວຍ. ເຂົ້າໜ່ວຍກັນ. ເຂົ້າໜ່ວຍມາຖາງ. ເອົາແຮງກັນ. ຂ້ອຍຊ່ວຍເຈົ້າ ເຈົ້າຊ່ວຍຂ້ອຍ. ຊັ້ນເອື້ອຍບໍ່ໄດ້ໄປບໍ່ມື້ນີ້ເນາະ? ເອົາລູກເນາະ ບໍ່ໄດ້ໄປ ໃຫ້ພໍ່ໄປແທນ. ອໍ ໃຫ້ອີ່ພໍ່ໄປແທນ. ຢູ່ບ້ານໄດ້ສາມມື້ນີ້ ຄິດດູ. ອີ່ພໍ່ແທ້ຢູ່ເຮືອນ ຢູ່ເໜືອພຸ້ນແມ່ນ? ຢູ່ບ້ານເໜືອພຸ້ນແມ່ນ? ອໍ ຢູ່ແຄມເຮືອນອີ່ຫຼານ. ພວກນ້ອງຫຼ້າ ແຄມເຮືອນນ້ອງຫຼ້າຫັ້ນ. ແລ້ວບໍ່ຊັ້ນ ອັນ ສົມມຸດຕອນເອື້ອຍໄປໄຮ່ ອັນນັ້ນຜູ້ໃດໄດ້ເອົາລູກອະ? ອີ່ແມ່. ແມ່ເອົາເນາະ. ພໍ່ແມ່. ອໍ ບໍ່ຊັ້ນກິນນົມຢູ່? ປະ. ປະແລ້ວ. ກິນ. ຖ້າວ່າຢູ່ນຳເຂົາ ແມ່ພໍ່ຢູ່ຫັ້ນນະ ແມ່ນບໍ່ກິນນົມເລີຍ? ບໍ່ກິນ. ກິນເຂົ້າເອົາເນາະ. ກິນເຂົ້າ. ໂດຍ. ເປັນຕາແພງກໍແມ່ ແຂ້ງຂາອ່ອນເພຍມາແລ້ວເນາະ ບໍ່ລີເນາະ. ແມ່ນ ເປັນໄຂ້. ນ້ອງຢູ່ບໍ່ສະບາຍ. ເປັນໄຂ້ ໂດຍສະເພາະເປັນທ້ອງເດ້ ໂອ້ ລຳບາກ. ກໍຄືເອົາໄປຫາໝໍລຽບຮ້ອຍ ໄດ້ຢາກິນລຽບຮ້ອຍເນາະເອື້ອຍເນາະ. ແຄ້ນຂຶ້ນຫຼາຍແລ້ວບໍ່ ລູກຜູ້ນ້ອຍເປັນໄຂ້? ດີຂຶ້ນຫຼາຍແລ້ວ? ບໍ່ໄຂ້ໜ້ອຍ. ເບິ່ງລູກ ເບິ່ງຄວາມອ່ອນໂຕ. ໂອ້ ເມື່ອຍ ໂອ້ ເມື່ອຍອ່ອນເພຍໝົດ. ກິນນ້ຳ ເປັນທ້ອງນີ້. ໝໍເພິ່ນກໍເອົານ້ຳເອົາຫຍັງໃຫ້ກິນຢູ່ບໍ່? ນ້ຳໂອລາລິດ ເອົາຫຍັງ? ແມ່ນ ເຂົາເອົາໃຫ້. ອໍ ໂດຍໆ ພະຍາຍາມໃຫ້ລູກກິນນ້ຳຫຼາຍໆເດີເອື້ອຍເດີ. ອັນເພິ່ນເອົາໃຫ້ຫັ້ນ ເຂົາວ່າໃຫ້ກິນນ້ຳຫຼາຍ. ໂດຍໆ ປາໂທ້ ເບົາລີ ເອື້ອຍເພິ່ນຢູ່ຄົນດຽວ ລ້ຽງລູກຄົນດຽວອີກເນາະ. ແຕ່ກີ້ຖາມກໍບໍ່ແລ້ວເອື້ອຍ ອັນອະນຸຍາດຖາມ ອັນຄືຜົວຫັ້ນແບບເອື້ອຍບໍ່ມັກ ແລ້ວກໍຄືໄລ່ກັບເລີຍຈັ່ງຊີ້ ໄລ່ໜີເລີຍຈັ່ງຊີ້. ພໍ່ແມ່ບໍ່ມັກເນາະ ເຂົາວ່າອົດເອົາ ອົດເອົາ ເຂົາກໍບໍ່ສູ້ ມັນລັກແດ່ ມັກລັກຢາງຂາຍ. ມັກລັກແດ່ ແລ້ວກໍ ລັກແດ່ ບໍ່ດີແດ່ ກິນຢາແດ່. ອັນເຈົ້ານີ້ວ່າອົດໄດ້ ອົດເນາະ ເປັນຜົວເມຍເນາະ. ແລ້ວພໍ່ແມ່ຫັ້ນ ກໍວ່າອົດ ອົດ ພໍ່ແມ່ແຕ່ບໍ່ໃຫ້ອົດ. ເອື້ອຍກໍຄືຊິລຳບາກໃຈອົດຫັ້ນເດ້. ອັນນີ້ເບົາລີເຮົາກໍບໍ່ຮູ້ເນາະ ເລື່ອງອັນຄອບຄົວຂອງເອື້ອຍຫັ້ນນະ. ໂດຍ. ອັນພວກເຮົາກໍຍັງບໍ່ຮູ້ວ່າເອື້ອຍແບບໄລ່ກັບຈັ່ງຊີ້ແລ້ວ ດຽວກໍກັບມາຫາກັນບໍ ຫຼືວ່າຊິຫ່າງກັນຈັ່ງຊີ້ ຍັງບໍ່ຮູ້ເທື່ອເນາະ. ບໍ່ ເຮົາກໍຍັງບໍ່ຫ່າງກັນ. ຍັງບໍ່ຫ່າງກັນເທື່ອເນາະ. ມື້ໃດທີ່ຜົວເຈົ້າຫັ້ນຢາກກັບມາກໍກັບມາຫາເຈົ້າເນາະ. ກັບມາພໍ່ແມ່ແຕ່ບໍ່ມັກ ບໍ່ໃຫ້ເອົາ. ບໍ່ໃຫ້ເອົາ ບໍ່ໃຫ້ກັບມາເນາະ. ແລ້ວເຈົ້າຍັງມັກລາວຢູ່ບໍ່ຊັ້ນ? ມັກຄິດແນວໜຶ່ງ ມັກຄິດແນວໜຶ່ງ ບໍ່ດີ ຄ້ານເອົາ. ອໍ ທຸກສິ່ງທຸກຢ່າງມັນຂຶ້ນກັບເຈົ້າແຫຼະເອື້ອຍ. ຖ້າເຈົ້າຄິດວ່າ ອັນລາວບໍ່ດີຈັ່ງຊັ້ນຈັ່ງຊີ້ ເອົາບໍ່ໄດ້ແຫຼະ ເຈົ້າກໍຕັດສິນໃຈ. ຄັນເຈົ້າວ່າ ຈັ່ງໃດກໍຍັງຮັກຍັງແພງກັນຢູ່ ແບບລາວກໍມາຊ່ວຍສ້າງຊ່ວຍສາ ຊ່ວຍເຮັດໄຮ່ ຊ່ວຍລ້ຽງລູກບໍ ຊ່ວຍເຮັດເຮືອນບໍ ກໍຕັດສິນໃຈເອົາເດີ. ອັນນີ້ພວກເຮົາກໍວ່າບໍ່ໄດ້ນະ ເບົາລີເນາະ. ໂດຍ. ແຕ່ວ່າອີ່ພໍ່ອີ່ແມ່ເຂົາກໍເປັນຫ່ວງເອື້ອຍຫັ້ນແຫຼະ ເພາະວ່າຖ້າຜົວ ຕົວຢ່າງວ່າເປັນຄືເອື້ອຍວ່າເນາະ ຖ້າຜົວບໍ່ດີ ຜົວຂີ້ລັກຈັ່ງຊັ້ນຈັ່ງຊີ້ ເພິ່ນກໍບໍ່ຢາກໃຫ້ມາເອົາລູກສາວເພິ່ນຫັ້ນແຫຼະ. ແມ່ນ ເພາະວ່າເພິ່ນກໍຢ້ານຫັ້ນນະ ຢ້ານໃນຕໍ່ໄປເພິ່ນອາດຈະທຳຮ້າຍເອື້ອຍຫັ້ນນະ ຕາມເບິ່ງເນາະ. ແມ່ນ. ເພາະວ່າ ຢ້ານຂ້າຄືນເພິ່ນວ່າ. ແມ່ນ ແບບໃນ ກະລວມຢູ່ຫັ້ນນະເດ້ ລັກພ້ອມນະ ກິນຢາພ້ອມນີ້ ກໍຖືວ່າເພິ່ນກໍຢ້ານນະ ເພິ່ນກໍເປັນຫ່ວງເອື້ອຍຫັ້ນແຫຼະເນາະ. ເບິ່ງເດືອນແລ້ວມັນມາຫາລູກມັນຈ່ອຍຈ່ອຍ. ໂອ້ ຄວາມຢ້ານ. ໂດຍໆ ແມ່ນ ລະມັດລະວັງໄວ້ເອື້ອຍ ເລື່ອງຈັ່ງຊີ້ນີ້ ອັນເຮົາເຫັນຂ່າວ ເຫັນຂ່າວລືຕ່າງໆເນາະ ຢູ່ບ້ານນອກບ້ານນານີ້ ເຂົາເຈົ້າທຳລາຍຮ່າງກາຍກັນ ຜົວຕີເມຍ ເມຍຕີຜົວນີ້ ເກີດມາຈາກເລື່ອງຈັ່ງຊີ້ໝົດ. ແມ່ນ. ຜົວກິນຢາຂີ້ລັກຈັ່ງຊີ້ແມ່ນບໍ່ລີ? ແມ່ນ. ອໍ ພໍ່ແມ່ພີ່ນ້ອງ ແລ້ວອັນທີ່ຜ່ານມາຢູ່ນຳກັນມາຈັກປີແລ້ວເດ້ຊັ້ນນະ? ມາຢູ່ນຳກັນໄດ້ 2-3 ປີ. 2-3 ປີເນາະ. ໂອ້ ເອົາ ແລ້ວເຮືອນຫຼັງນີ້ນີ້ເພິ່ນກໍຊ່ວຍຊື້ ຫຼືວ່າແນວໃດ? ບໍ່ ເຮົາຊື້ກ່ອນ ຊື້ກ່ອນ. ໂດຍເນາະ ກະລູກເພິ່ນກະງໍແງແດ່ ພໍ່ແມ່ພີ່ນ້ອງ ເພາະວ່າລູກເພິ່ນບໍ່ສະບາຍເນາະ ຄູຄິວເນາະ. ໂດຍ ແມ່ນແຫຼະ. ກະໂດຍທີ່ເຮົາຖາມລວມໆ ກະ ໂອ້ ເອື້ອຍເພິ່ນກະສູ້ມາຄົນດຽວຫັ້ນແຫຼະ ຕອນນີ້ນະ ທັງລ້ຽງລູກ ທັງເຮັດໄຮ່ເນາະ ຢູ່ກໍຢູ່ຜູ້ດຽວກັບລູກນ້ອຍເນາະ. ໂດຍ ຄູຄິວເນາະ. ໂດຍ. ເຮັດແນວໃດຄູຄິວ? ເຫັນກະສົມຄວນເນາະ. ໂດຍໆ ມີແຕ່ວ່າພວກເຮົາກໍຊ່ວຍເປັນກຳລັງໃຈໃຫ້ກັບເອື້ອຍເພິ່ນ. ໂດຍ. ເດີ ເດີ ຈັ່ງໃດພວກນ້ອງກໍຂໍໃຫ້ເອື້ອຍສູ້ຊີວິດຕໍ່ໄປເດີ. ເລື່ອງອັນຄອບຄົວເອື້ອຍ ເລື່ອງຜົວເອື້ອຍ ເອື້ອຍກໍລອງໄປພິຈາລະນາເບິ່ງເດີ. ຖ້າມັນ ເອື້ອຍໄປຄິດເບິ່ງວ່າດີ ກະຄ່ອຍໄປກັບຄືນໄປຫາກັນ ຖ້າເອື້ອຍວ່າ ຖ້າບໍ່ດີກໍຄ່ອຍຫາທາງອອກໃໝ່ເດີ. ພວກນ້ອງຂໍເປັນກຳລັງແຮງໃຈໃຫ້ ດຽວພວກນ້ອງຊິໄດ້ເດີນທາງຕໍ່ ກະດຽວນ້ອງຊິ ອັນນີ້ເປັນນ້ຳຈິດນ້ຳໃຈຈາກແມ່ຮັກຢູ່ທາງຕ່າງປະເທດເດີ ແມ່ລິນເພິ່ນ. ອັນນີ້ ເຈົ້າ ຝາກໃຫ້ເອື້ອຍເອົາໄວ້ຊື້ຢູກຊື້ຢາໃຫ້ຜູ້ນ້ອຍເດີ. ໂດຍ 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 ໂດຍເນາະ ກະທາງຊ່ອງຂອງນ້ອງກະເປັນເງິນຈາກແມ່ມະລິ ສຸວັນພານິດ ເພິ່ນຢູ່ມິນບູລີ ເພິ່ນໄດ້ສົ່ງມາໄວ້ນຳນ້ອງນີ້ ເວລາກໍລະນີທີ່ມາພົບແບບນີ້ກະໃຫ້ຊ່ວຍກັນໄປ. ອັນນີ້ກະຊິໃຫ້ເອື້ອຍ 100,000 ກີບເອົາໄວ້ເປັນຄ່າຢູກຄ່າຢາຂອງນ້ອງເດີ ຂອງລູກເອື້ອຍຫັ້ນແຫຼະ. ເອົາ ຂອບໃຈ ຂອບໃຈ. ໂດຍ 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 ດີໃຈເນາະເອື້ອຍເນາະ ທີ່ມີຜູ້ຊ່ວຍເຫຼືອເນາະ. ຂອບໃຈ. ໂດຍ ກະຄວາມຈິງມື້ນີ້ຫັ້ນ ທາງນ້ອງກັບຄູຄິວກະຢາກສອບຖາມຫຼາຍກວ່ານີ້ ແຕ່ວ່າກະລູກເອື້ອຍກໍບໍ່ຄ່ອນຂ້າງທີ່ຈະສະບາຍເນາະ. ອັນ ເຈົ້າ ສອບຖາມກໍບໍ່ເພື່ອຫຍັງດອກ ກໍເພື່ອໃຫ້ຜູ້ໃຫຍ່ໃຈບຸນເພິ່ນເຂົ້າໃຈລາຍລະອຽດທີ່ເອື້ອຍເປັນຢູ່ໃນ ນະ ຕອນນີ້ຫັ້ນນະ ວ່າເອື້ອຍທຸກຍາກແນວໃດແນວໃດຫັ້ນແນ່. ກະເລີຍວ່າລູກຫັ້ນງໍແງເນາະ ຄູຄິວເນາະ. ແມ່ນ ກະຍ່າງໄປຍ່າງມາ ເຮົາກໍໄດ້ສອບຖາມເລັກໆນ້ອຍໆ. ໂດຍ ໂດຍ ຄືແບບນີ້ແຫຼະ ພໍ່ແມ່ພີ່ນ້ອງເນາະ. ຊັ້ນເຮົາກໍຊິໄດ້ຂໍຕົວກັບກ່ອນເນາະ. ຊັ້ນເຮົາກັບກ່ອນເດີ ຢູ່ດີມີແຮງ ເດີ. ໂດຍ ໂດຍ ແລ້ວພົບກັນໃໝ່ເອື້ອຍ. ຂອບໃຈ ຂອບໃຈ. ໂດຍ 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 ໂດຍ. ຄູຄິວກໍຕ້ອງກາບຂໍຂອບອົກຂອບໃຈ ຂອບບຸນຂອບຄຸນເດີເນາະ ທາງແມ່ລິນເພິ່ນ ທີ່ໄດ້ຝາກ ທີ່ໄດ້ໄວ້ອົກວາງໃຈໃຫ້ກັບຄູຄິວ ແລະ ທີມງານ ມາຊ່ວຍເຫຼືອເບື້ອງຕົ້ນກັບຜູ້ທີ່ລຳບາກນະພີ່ນ້ອງເນາະ. ສຳລັບເຂດຂອງເອື້ອຍເງິນເພິ່ນ ຄູຄິວກໍໄດ້ຊ່ວຍເຫຼືອເນາະ ເປັນສ່ວນຂອງແມ່ລິນໄປ 100,000 ກີບ. ກໍຂໍໃຫ້ທາງແມ່ລິນຢູ່ດີມີແຮງເດີ ປາສະຈາກໂລກໄພໄຂ້ເຈັບ ສາທຸ. ຂໍອະນຸຍາດເນາະພີ່ນ້ອງເນາະ. ນີ້ກໍຄືເຮືອນເອື້ອຍເພິ່ນເນາະພີ່ນ້ອງເນາະ ທາງໃນໃຫຍ່ພີ່ນ້ອງ ແຕ່ວ່າໂລ່ງໆ ກໍຄືຍັງບໍ່ທັນມີຫຍັງຫຼາຍພີ່ນ້ອງເອີຍເນາະ ຈະເປັນໂລ່ງໆ ຈັ່ງຊີ້. ໂອ້ ພີ່ນ້ອງ ແຕ່ກີ້ຄູຄິວເຂົ້າໃຈວ່າເພິ່ນເທພື້ນໃຫ້ ບໍ່ແມ່ນເດ້ເນາະ ພື້ນນີ້ຍັງບໍ່ທັນໄດ້ເທເທື່ອ ຍັງເປັນດິນເນາະພີ່ນ້ອງ. ຍັງເປັນດິນ ເພິ່ນເທພື້ນແຕ່ເຮືອນຄົວພີ່ນ້ອງເນາະ. ເອື້ອຍ ນ້ອງເຂົ້າເບິ່ງໄດ້ບໍ່? ໂດຍ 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 ພີ່ນ້ອງ ດຽວຄູຄິວພາເຂົ້າໃນເນາະພີ່ນ້ອງເນາະ. ຍັງໂລ່ງໆ ຈັ່ງຊີ້ພີ່ນ້ອງ. ມັນມີແຕ່ຝາກັບດິນຊື່ໆ ມີແຕ່ເສົາກັບດິນເນາະ ເອື້ອຍເພິ່ນຊື້ນະ ພື້ນຍັງເປັນພື້ນດິນຢູ່ພີ່ນ້ອງເອີຍເນາະ ຍັງບໍ່ທັນເທພື້ນ. ບ່ອນຫຼັບບ່ອນນອນກໍຍັງບໍ່ທັນມີຫຍັງເດ້ພີ່ນ້ອງ. ເບິ່ງທາງເຮືອນຄົວ ໂອ້ ພີ່ນ້ອງ ເອື້ອຍເພິ່ນກັບລູກນອນຢູ່ເຮືອນຄົວນີ້. ເນາະ ໃນໂຕນີ້ຫ້ອງນ້ຳພີ່ນ້ອງ ອັນນີ້ເປັນເຮືອນຄົວ ແຕ່ວ່າເອື້ອຍເພິ່ນມານອນນີ້ ແຕ່ໂຕນີ້ຍັງບໍ່ທັນເທພື້ນເທື່ອເນາະ. ອໍ ເນາະ ຝາໄມ້ເຫ້ຍ ເອື້ອຍເພິ່ນແປງມາໃສ່. ຂອບໃຈຫຼາຍເອື້ອຍເນາະ ລູກເພິ່ນງໍແງພີ່ນ້ອງເອີຍ. ອັນນີ້ກໍຄືເລົ້າເຂົ້າເອື້ອຍເພິ່ນ ເອື້ອຍເພິ່ນແປງຫັ້ນແຫຼະເນາະ ກັບຜົວເພິ່ນ ປີແລ້ວປີກ່ອນພຸ້ນແຫຼະ. ເຮືອນຄົວກໍສະອາດສະອ້ານເນາະພີ່ນ້ອງ. ກໍເທົ່າທີ່ເຫັນພີ່ນ້ອງເນາະ ຄອບຄົວເອື້ອຍເພິ່ນກໍເປັນຄອບຄົວໜຶ່ງແຫຼະພີ່ນ້ອງ ທີ່ດຸໝັ່ນ ແລ້ວກໍສະອາດສະອ້ານພໍສົມຄວນ ພໍ່ແມ່ພີ່ນ້ອງ. ກໍດີໃຈແລ້ວແຫຼະເນາະ ທີ່ຄູຄິວກັບທີມງານມາເຫັນ. ກໍພໍ່ແມ່ພີ່ນ້ອງຈະເຫັນເຮືອນເອື້ອຍເພິ່ນໃຫຍ່ຫັ້ນນະພີ່ນ້ອງ ໃຫຍ່ກໍຄືເອື້ອຍເພິ່ນຊື້ນຳເຂົາເຈົ້າເນາະ ໃນລາຄາທີ່ຖືກຊື່ໆ ເພາະວ່າເຈົ້າຂອງຫັ້ນໜີຫັ້ນນະ ເປັນພໍ່ແມ່ຊື້ໃຫ້ ເອື້ອຍເພິ່ນຫາກໍຍ້າຍມາຢູ່ໄດ້ປີສອງປີ ເອື້ອຍເພິ່ນວ່າ ກໍຍັງບໍ່ທັນມີຫຍັງທາງໃນ ເທົ່າທີ່ໄປເບິ່ງແຕ່ກີ້ພີ່ນ້ອງເນາະ. ພວກເຮົາກໍຄວາມຈິງຢາກຈະຖາມເອື້ອຍເພິ່ນໃຫ້ໄດ້ລາຍລະອຽດທີ່ມັນຫຼາຍກວ່ານີ້. ໂດຍ ແຕ່ເນື່ອງຈາກຜູ້ນ້ອຍຫັ້ນບໍ່ສະບາຍຄີງແຫຼະພີ່ນ້ອງເນາະ ກໍງໍແງເປັນທຳມະດາຂອງຜູ້ນ້ອຍ. ພວກເຮົາກໍຖາມຈາກເອື້ອຍເພິ່ນແດ່ໄດ້ສ່ວນໜຶ່ງ ແລ້ວກໍທາງຊາວບ້ານເພິ່ນເລົ່າສູ່ຟັງໄດ້ສ່ວນໜຶ່ງ. ໂດຍ ແລ້ວກໍບາງຄັ້ງບາງຄາວກໍຄືຕອນທີ່ລູກກິນນົມຫັ້ນນະ ເຮົາກໍບໍ່ສາມາດຊິຖ່າຍໄດ້ເນາະ. ໂດຍ ໂດຍ ແລ້ວກໍເຮົາກໍຖາມລົມໄປ ແມ່ນ ຕາມປົກກະຕິຫັ້ນນະ. ກໍຮູ້ລາຍລະອຽດຫຼາຍເຕີບແລ້ວແຫຼະວ່າ ເອື້ອຍເພິ່ນລົງຈາກເຮືອນພໍ່ເຮືອນແມ່ມາຢູ່ນີ້ ຄືມາຢູ່ນຳຜົວໃໝ່ ເອົາງ່າຍໆ ກໍຄື ບໍ່ແມ່ນຄູຄິວ ຮະ? ຕອນທຳອິດເພິ່ນຍັງບໍ່ມີຜົວເທື່ອ ລາວ ບໍ່ມີຜົວ ລາວມີລູກ ກໍຖືວ່າເປັນຜົວເກົ່າແລ້ວເດ້. ບໍ່ມີຜົວ ກໍຄືລູກທາງຫັ້ນນະ. ໂດຍ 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 ຄັນບໍ່ມີຜົວບໍ່ມີລູກເດ້. ແມ່ນ ເປັນລູກທາງ. ກໍແຕ່ກ່ອນຫັ້ນ ລູກຜູ້ທີ່ເສຍຊີວິດໄປຫັ້ນ ເປັນລູກທີ່ແບບຍັງບໍ່ທັນມີຜົວເປັນຕົວເປັນຕົນເນາະ. ໂດຍ ຕອນເພິ່ນຍັງເປັນສາວພີ່ນ້ອງ. ໂດຍ ແມ່ນ. ແລ້ວກໍຜົວຜູ້ໃໝ່ນີ້ຄືຜົວຜູ້ໃໝ່ໄດ້ບໍ່? ຖ້າບໍ່ມີຜົວກໍເປັນຜົວຜູ້ທຳອິດເນາະ. ໂດຍ. ພໍ່ຂອງຜູ້ນ້ອຍນະພີ່ນ້ອງ ພໍ່ຂອງນ້ອງຜູ້ນີ້ຫາກັນມາຢູ່ກິນນຳກັນໄດ້ 3 ປີ 4 ປີເນາະ. ໂດຍ ແມ່ນ. ແລ້ວກໍດ້ວຍທີ່ວ່າເອື້ອຍເພິ່ນເວົ້າສູ່ຟັງຫັ້ນແຫຼະ ຜົວກໍຄືກັບໄປພຸ້ນກ່ອນ ຄືພໍ່ແມ່ທາງພີ້ກໍບໍ່ຄ່ອຍໂອເຄນຳ ພຶດຕິກຳຕ່າງໆ ນິໄສໃຈຄໍຕ່າງໆ ຂອງລູກເຂີຍເພິ່ນຫັ້ນນະ ເພິ່ນກໍເລີຍບໍ່ໂອເຄນຳ ກໍເລີຍໃຫ້ໄປຢູ່ພຸ້ນ ເຊິ່ງຍັງບໍ່ທັນຕັດຂາດກັນເທື່ອ ເຖິງວ່າຊິຫ່າງກັນບໍ່ ຫຼືວ່າຊິກັບມາຢູ່ນຳກັນກໍຍັງບໍ່ທັນຮູ້ເທື່ອເນາະ. ໂດຍ. ອັນນີ້ເປັນເລື່ອງຂອງຄອບຄົວເພິ່ນຢູ່ພີ່ນ້ອງເນາະ ກໍເອື້ອຍເພິ່ນກໍໜ້າຈະພິຈາລະນາໄດ້ພີ່ນ້ອງ ຕາມທີ່ເບິ່ງເອື້ອຍເພິ່ນກໍເປັນຄົນທີ່ຄົນຮູ້ຜູ້ດີຜູ້ໜຶ່ງເນາະ. ໂດຍ. ຫໍເຮືອນສະອາດສະອ້ານພີ່ນ້ອງ ແມ່ນ ທັງເຮືອນຄົວ ທັງເຮືອນຢູ່ ຄູຄິວເຂົ້າໄປເບິ່ງໃນໂລ່ງໆ ແປນໆ ໄດ້ບໍ່ ຫຼືເຂົ້າໄປເບິ່ງ? ບໍ່ມີເສື້ອຜ້າແລ້ວ. ໂຕເຮືອນໃຫຍ່ນີ້ບໍ່ມີຫຍັງ ມີຜ້າເສື່ອກັບບ່ອນອັນໄວ້ເຄື່ອງນຸ່ງຊື່ໆ. ອໍ ແຕ່ເອື້ອຍເພິ່ນນອນ ຖ້າເອື້ອຍເພິ່ນນອນໃນເຮືອນຄົວ. ອໍ ໂດຍ. ເປັນຕຽງຂຶ້ນ ແລ້ວກໍພາລູກນອນຢູ່ໃນເຮືອນຄົວຫັ້ນ. ໂດຍ ລາວແຕ່ງກິນແຕ່ງຫຍັງ ລາວມາແຕ່ງຢູ່ເຮືອນນ້ອຍນີ້ເນາະ. ແມ່ນໆໆໆ ອໍ ເນາະ ກະເປັນເຄສໜຶ່ງທີ່ຄ່ອນຂ້າງແບບໜ້າເຫັນໃຈ. ໂດຍ ສຳລັບ ແມ່ນ ພວກເຮົາທີ່ມາເຫັນກັບຕາຈັ່ງຊີ້ນະພີ່ນ້ອງເນາະ ເຮົາເບິ່ງຜິວເຜີນ ເບິ່ງໄກໆ ຄືວ່າເອື້ອຍເພິ່ນມີເຮືອນໃຫຍ່ຈັ່ງຊີ້ ແຕ່ຄວາມຈິງ ໂດຍ ເຮືອນໃຫຍ່ກໍຍັງບໍ່ທັນມີຫຍັງເທື່ອ ທາງໃນໂລ່ງໆ ພື້ນຍັງບໍ່ທັນໄດ້ເທເລີຍ ເປັນຄືແນວນີ້ແຫຼະ. ອໍ ເປັນພື້ນດິນຈັ່ງຊີ້. ໂດຍ. ກໍເລີຍພາກັນເຂົ້າມາເປັນກຳລັງແຮງໃຈກັບເອື້ອຍເພິ່ນເນາະ ສຳລັບຄູຄິວກໍໄດ້ຊ່ວຍເອື້ອຍເພິ່ນໄປ 100,000 ກີບເນາະ ເປັນທາງຜູ້ໃຫຍ່ໃຈບຸນ ກໍຄືທາງແມ່ລິນເພິ່ນຢູ່ທາງປະເທດສະວີເດັນເນາະ ຄູດອຍເນາະ. ໂດຍ ໂດຍ. ແລ້ວກໍທາງຊ່ອງຂອງເບົາລີ ກໍຄືແມ່ຢູ່ທາງຝັ່ງປະເທດໄທເນາະ. ໂດຍ. ກໍຄູຄິວກັບທີມງານກໍຕ້ອງກາບຂໍຂອບຄຸນ ຂອບຄຸນອີກເທື່ອໜຶ່ງເດີເນາະ ຂໍໃຫ້ແມ່ທັງສອງທ່ານ ແລ້ວກໍ FC ເບິດສູ່ຜູ້ສູ່ຄົນ ຈົ່ງມີແຕ່ຊີວິດທີ່ສຸກສະຫງົບ ປາສະຈາກໂລກໄພໄຂ້ເຈັບ ສາທຸ. ສາທຸ. ກໍປະມານນີ້ເນາະ ພໍ່ແມ່ພີ່ນ້ອງທ່ານໃດຢາກຊ່ວຍເຫຼືອເອື້ອຍເພິ່ນ ກະມາດ້ວຍຕົນເອງກໍໄດ້ ຖ້າຢູ່ປະເທດລາວນີ້. ໂດຍ. ເພິ່ນຢູ່ບ້ານວຽງໃໝ່ພີ່ນ້ອງເນາະ ເມືອງນາແລ ແຕ່ຖ້າຢູ່ຕ່າງປະເທດຢາກຊ່ວຍກໍສາມາດຕິດຕໍ່ພວກເຮົາມາໄດ້ພີ່ນ້ອງ ກໍປະມານນີ້ເນາະ ກໍຂໍໃຫ້ທຸກຄົນຢູ່ດີມີສຸກ ຢູ່ດີມີແຮງ ແລ້ວພົບກັນໃໝ່ພີ່ນ້ອງ ສະບາຍດີ. ສະບາຍດີ. ສະບາຍດີຄູດອຍ. ສະບາຍດີ.